ງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນພາຍໃນເມືອງຈັນທະບູລີ, ເຊິ່ງມີຄວາມຄືບໜ້າແລ້ວ65 ສ່ວນຮ້ອຍ ແລະ ພ້ອມນີ້ຄາດວ່າຈະໃຫ້ສຳເລັດທັງໝົດພາຍໃນທ້າຍເດືອນກໍລະກົດ 2025 ນີ້. ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນພາຍໃນເມືອງຈັນທະບູລີ ນະຄອນຫຼວງວຽງຈັນ ຄື ຖະໜົນແຫ່ງບຸນ, ເສັ້ນທາງເຈົ້າອະນຸເໜືອ, ອະນຸໃຕ້ ແລະ ເສັ້ນທາງຂຸນບູລົມ ແມ່ນໂຄງການໜຶ່ງທີ່ນອນໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ເດືອນທັນວາ ປີ 2024. ໃນນັ້ນໜ້າວຽກທີ່ຈັດຕັ້ງປະຕິບັດປະກອບມີ ປັບປຸງລະບົບລະບາຍນ້ຳ, ວາງທໍ່ສາຍໄຟ ແລະ ສື່ສານລົງໃຕ້ດິນ, ປັບປຸງໜ້າທາງເປັນທາງເບຕົງເສີມເຫຼັກ, ປັບປຸງທາງຍ່າງປູດ້ວຍຫີນອ່ອນ ແລະ ປັບປຸງລະບົບລະບາຍນ້ຳໜ້າທາງດ້ວຍຮ່ອງເບຕົງ. ມາຮອດປັດຈຸບັນ, ການຈັດຕັ້ງປະຕິບັດໂຄງການໂດຍລວມມີຄວາມຄືບໜ້າແລ້ວ65 ສ່ວນຮ້ອຍ. ເຊິ່ງໂຄງການຂອງເຮົານີ້ປະກອບມີ ການກໍ່ສ້າງທາງຫຼັກນີ້ມີສີ່ເສັ້ນເນາະ. ໜຶ່ງກະຄືເສັ້ນທາງແຫ່ງບຸນ, ສອງກະເສັ້ນທາງເຈົ້າອະນຸເໜືອ ແລະ ອະນຸໃຕ້, ສາມເສັ້ນທາງຂຸນບູລົມເນາະ. ເຊິ່ງ ການປັບປຸງເສັ້ນທາງນີ້ຈະມີການ ປັບປຸງໜ້າທາງເນາະ ເປັນເທໂດຍເບຕົງໜາ20 ເຊັນ ແລ້ວກະມີຄວາມກວ້າງປະມານຢູ່8 ແມັດ. ເຊິ່ງ ການປັບປຸງນີ້ມັນມີ ປະກອບມີການວາງລະບົບທໍ່ລະບາຍນ້ຳເນາະ ແລ້ວກະລະບົບ ສາຍໄຟໃຕ້ດິນ ແລະ ສາຍໂທລະຄົມ ສາຍສື່ສານຕ່າງໆ ຈຶ່ງຈະ ເຮົາຈະໄດ້ປັບປຸງເອົາລົງພື້ນດິນໝົດເນາະ ສະເພາະເສັ້ນທາງ ແຫ່ງບຸນເນາະ ເຈົ້າອະນຸນີ້ ແລ້ວ ການກໍ່ສ້າງນີ້ກໍຕິດພັນກັບ ການປັບປຸງໃນ ຂອງ ໂຄງການຂອງ VRT ເນາະ ເຊິ່ງມັນເປັນທາງຮ່ອມຂອງ VRT ແຕ່ ການປັບປຸງນີ້ ເພິ່ນກໍເນັ້ນໜັກໃສ່ເລື່ອງຄວາມສວຍງາມເນາະ ເລື່ອງການປະດັບປະດາຕ່າງໆ ເພິ່ນເປັນການສົ່ງເສີມໃຫ້ມີການ ເປັນໂຊນທີ່ວ່າໃຫ້ທາງຍ່າງເນາະ ເນັ້ນໜັກທາງຍ່າງ ທາງເຮົາຈະອາດຈະແຄບລົງເນາະ ແຕ່ວ່າທາງຍ່າງນີ້ຈະກວ້າງຂຶ້ນເນາະ ແລະ ທາງຍ່າງນີ້ພວກເຮົາຈະ ເພິ່ນຈະປັບປຸງເປັນ ໜ້າທາງຍ່າງ ປັບປຸງເປັນ ການປູໂດຍຫີນອ່ອນເນາະ ແລ້ວກໍມີການວາງລະບົບລະບາຍນ້ຳ ຂ້າງທາງເນາະ ເປັນຮ່ອງຕົວຢູ ເຊິ່ງ ໂດຍລວມແລ້ວເນາະ ສະຫຼຸບລວມແລ້ວ ໂດຍມາຮອດປັດຈຸບັນນີ້ ໂຄງການກໍ່ສ້າງຂອງເຮົານີ້ມີຄວາມຄືບໜ້າໄປທັງໝົດ ກະ65% ແລ້ວ ແຕ່ຄາດວ່າໜ້າວຽກທັງໝົດນີ້ເນາະ ທີ່ຈະຍັງເຫຼືອນີ້ ກໍຈະໃຫ້ສຳເລັດຢູ່ພາຍໃນ ທ້າຍເດືອນ 7 ນີ້. ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນພາຍໃນເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນບໍລິສັດຮ່ວມທຶນລະຫວ່າງ ລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດໄຕເຈືອງເຊິນກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງໃນມູນຄ່າສັນຍາ3 ລ້ານກວ່າໂດລາສະຫະລັດ. ໃນຜ່ານມານີ້ເນາະ ອຸປະສັກໃນການກໍ່ສ້າງຂອງເຮົາກໍມີຫຼາຍໆບັນຫາເນາະ ເຊັ່ນວ່າພວກເຮົາ ໂຄງການນີ້ມັນກໍ່ສ້າງຢູ່ໃນທາງໃນເມືອງແດ່ເນາະ ເຂດຊຸມຊົນແອອັດ ການໄປມາຂອງ ພໍ່ຄ້າຊາວຂາຍກໍມັນມີຫຼາຍເນາະ ອັນນັ້ນ ອັນສອງມາເນາະ ບັນຫາການກໍ່ສ້າງເຮົາມຶງພົບ ກໍຄືເລື່ອງເຮົາວາງລະບົບສາຍໃຕ້ດິນນີ້ເນາະ ມັນກະມີ ຊິວ່າສາຍລະບົບ ທໍ່ນ້ຳປະປາເນາະ ທີ່ເຮົາເບິ່ງບໍ່ເຫັນນັ້ນ ແລ້ວກະມີສາຍສື່ສານຕ່າງໆຂອງພາກສ່ວນທີ່ກ່ຽວຂ້ອງ ບໍ່ວ່າເປັນສາຍໂທລະສັບ ສາຍໄຟເບີອອບຕິກເນາະ ທີ່ເຮົາເບິ່ງບໍ່ເຫັນ ໄປເຮົາກະບາງເທື່ອເຮົາອາດຈະພົບບັນຫາໂຕນັ້ນ ແລ້ວກະຈະເຮັດໃຫ້ຊັກຊ້າເວລາໜ້ອຍໜຶ່ງເນາະ ເພາະວ່າໄດ້ພົວພັນຫາພາກສ່ວນກ່ຽວຂ້ອງລົງມາແກ້ໄຂ ແລ້ວຈຶ່ງສາມາດດຳເນີນການຕໍ່ໄດ້. ປັດຈຸບັນນີ້ການເທເບຕົງໜ້າທາງສຳລັບທາງອະນຸເໜືອ ແລະ ແຫ່ງບຸນ ຖືວ່າສຳເລັດແລ້ວເນາະ ຍັງສຸມໃສ່ໜ້າທາງຂອງ ອະນຸໃຕ້ ອະນຸໃຕ້ນີ້ຄາດວ່າອາທິດນີ້ ປະມານວັນທີ 20ນີ້ໃຫ້ແລ້ວໝົດໜ້າທາງ. ໃນຊ່ວງໄລຍະການກໍ່ສ້າງນີ້ເນາະ ກໍຢາກຝາກເຖິງຜູ້ທີ່ໃຊ້ລົດໃຊ້ຖະໜົນເນາະ ທີ່ວ່າຈົ່ງມີຄວາມລະມັດລະວັງ ແລະ ໃຫ້ຄວາມຮ່ວມມືໃນການກໍ່ສ້າງ ຈົ່ງອຳນວຍຄວາມສະດວກເນາະ ທີ່ວ່າເຮົາບາງຈຸດກໍເຫັນເຮົາຕິດປ້າຍແລ້ວ ກໍໃຫ້ຄວາມຮ່ວມມືເນາະ ເຮົາໄປຫ້າມຜ່ານຫ້າມຫຍັງ ກໍໃຫ້ຄວາມຮ່ວມມືນຳເນາະ ແຕ່ວ່າໃນການປະຕິບັດຜ່ານມາ ກໍບັນຫາອຸບັດຕິເຫດຕ່າງໆ ກໍຍັງບໍ່ທັນມີໂຕໃດເກີດຂຶ້ນເນາະ ສະເພາະໂຄງການຂອງເຮົາ. ເຖິງແມ່ນວ່າການຈັດຕັ້ງປະຕິບັດໂຄງການດັ່ງກ່າວ ຈະພົບພໍ້ຄວາມຫຍຸ້ງຍາກພຽງໃດກໍຕາມ, ແຕ່ໂຄງການກໍຄືບໍລິສັດຜູ້ຮັບເໝົາກໍ່ສ້າງ ກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ເພື່ອໃຫ້ສຳເລັດຕາມຄາດໝາຍທິດທາງທີ່ວາງໄວ້, ເຊິ່ງຄາດວ່າຈະໃຫ້ສຳເລັດ 100% ໃນທ້າຍເດືອນກໍລະກົດ 2025 ທີ່ຈະມາເຖິງນີ້.